ບາຍດີ ກັບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ກະຊິມືດແດ່ຈັກໜ່ອຍ ມື້ນີ້ກະເດີນທາງພີ່ນ້ອງ ເດີນທາງ. ກະມື້ນີ້ຊິໄປສົ່ງເອື້ອຍນຳເນາະ ຊ່ອຍເອື້ອຍ ເອື້ອຍຍ້າຍຫ້ອງພີ່ນ້ອງເອີຍ. ກະເລີຍວ່າໄປສົ່ງເພິ່ນ ເພິ່ນຍ້າຍຫ້ອງເນາະ. ດຽວໄປເບິ່ງນຳກັນທຸກຄົນ ມັນເປັນຈັ່ງໃດ ບັນຍາກາດ. ກະເປົາລາກເອົາ ຫິ້ວບໍ່ໄດ້ ຫິ້ວບໍ່ໄດ້ ລາກເອົາພີ່ນ້ອງ. ໄປ ເອີຍ ພີ່ນ້ອງເອີຍ ເດີນເລີຍຄັບ ຈັງຫວະນີ້ສາຍດຽວ ໂອ້ຍ ສາຍດຽວເນາະ ເດີນຢ່າງດຽວພີ່ນ້ອງ. ບັນຍາກາດຍາມເດິກຍາມເດີນ ຕອນນີ້ເປັນເວລາ 4-5 ທຸ່ມ ແຕ່ວ່າເຮົາກະຍ່າງ ຍ່າງຄືເກົ່າພີ່ນ້ອງ ຍ່າງແບບພະເອກກາງທາງເລີຍພີ່ນ້ອງ. ຢາກຊິເວົ້າພີ່ນ້ອງເອີຍ ໄປໆ ຍ່າງເອົາໄວ້. ດຽວເຮົາທຸກຄົນເນາະ ໄປພໍ້ກັນຢູ່ຫ້ອງໃໝ່ທຸກຄົນ. ຕອນນີ້ລາກຂອງກ່ອນ ບັນຍາກາດກາງທາງເລີຍ. ໂອເຄ ທຸກຄົນ ຕອນນີ້ເຮົາໄດ້ເຂົ້າຊອຍມາແລ້ວເນາະ ເຂົ້າຊອຍມາ ທາງເຮົາຊິໄປ ນີ້ຄືທາງລັດເດ້. ໄປ ອຶບ ອຶບ. ຄືວັດ ເປັນວັດ. ເພິ່ນຍ້າຍຫ້ອງເນາະ ເລີຍຊ່ອຍເພິ່ນຍ້າຍຫ້ອງ ເພິ່ນຜູ້ດຽວ ເຄື່ອງຫຼາຍຫັ້ນນະ ເລີຍມາຊ່ອຍກັນ. ຍ່າງເລື້ອຍໆ ພີ່ນ້ອງ ບັນຍາກາດຍາມເດິກ. ອັນນີ້ກະຊິເປັນວັດເດ້ ນີ້ເປັນວັດ. ມັນດັງທຸກຄົນ ຕ້ອງຫິ້ວເອົາ ສຽງມັນດັງ. ໄປເດີນ ເດີນ ເດີນ ເດີນ. ໂອ້ຍ ໜັກທຸກຄົນ ດຽວແບກກ່ອນທຸກຄົນ ໄປພໍ້ກັນພຸ້ນແຫຼະ. ໂອ້ຍ ເມື່ອຍທຸກຄົນ. ຕອນນີ້ກຳລັງໃກ້ຊິຮອດເນາະ ໜ້າຊິແມ່ນແຖວນັ້ນແຫຼະ ແຕ່ວ່າພັກຜ່ອນກ່ອນຕອນນີ້ ໜ້າຊິແມ່ນແຖວນີ້ແຫຼະທຸກຄົນເອີຍ ນີ້. ໜ້າຈະແມ່ນແຖວນີ້ແຫຼະເນາະ. ໂອເຄທຸກຄົນ ຕອນນີ້ຊື້ນ້ຳຢູ່ ດຽວພໍ້ກັນໃໝ່ ພໍ້ກັນພຸ້ນແຫຼະທຸກຄົນ. ດຽວຂຶ້ນຮອດຫ້ອງຈັ່ງຊິຖ່າຍໃຫ້ເບິ່ງໃໝ່ເນາະພີ່ນ້ອງເນາະ. ໄປ. ໂອເຄທຸກຄົນ ຕອນນີ້ເຮົາມາຮອດແລ້ວເນາະ ມາເບິ່ງຫ້ອງນຳກັນເນາະ. ຫ້ອງກະຖືວ່າໂອເຄເລີຍທຸກຄົນ. ນີ້ຫ້ອງປະມານນີ້ ກະຖືວ່າກວ້າງເລີຍເນາະ. ເບິ່ງທຸກຄົນ ມີຕູ້ກະຈົກ ມີອັນນີ້ ຕູ້ໃສ່ເຄື່ອງຄັກແນ່ເລີຍທຸກຄົນ. ມາເບິ່ງຫ້ອງນ້ຳ ເບິ່ງຫຼັງບ້ານ ທາງຫຼັງບ້ານນີ້ສຸດຍອດເລີຍນະທຸກຄົນ ທາງຫຼັງບ້ານນີ້ ບ່ອນລ້າງຈານນີ້ນະ ບ່ອນລ້າງເຄື່ອງລ້າງຂອງ ນີ້ຫ້ອງນ້ຳກະໄດ້. ດຽວທົດລອງນ້ຳ ໂອ້ໂຫ ໂອ້ ຄັກວ່າ ສຸດຍອດທຸກຄົນ. ມີແວ່ນຢູ່ນີ້ພ້ອມ. ຄັກໆໆ ທຸກຄົນເລີຍ ຖືວ່າໂອເຄເນາະ. ຫ້ອງນີ້ກະເທົ່າໃດວະ 1,800 ເນາະ ຖືວ່າ 1,800 ຖືວ່າໂອເຄເລີຍທຸກຄົນ. ຫ້ອງ 1,800 ຖືວ່າໂອເຄເລີຍຊັ້ນ. ສຳລັບແຮງງານເນາະ ສຳລັບແຮງງານຄືພວກເຮົາເນາະ. ໂອເຄທຸກຄົນ ຖືວ່າກໍຊິຈົບພຽງເທົ່ານີ້ແຫຼະທຸກຄົນ ໃນຄລິບນີ້ເລີຍ. ກໍຖືວ່າມາສົ່ງເອື້ອຍເພິ່ນເນາະ ມື້ນີ້ ປະເພິ່ນເຮັດຄວາມສະອາດ ເຮົາກໍຊິເມືອພັກເມືອຜ່ອນຄືເກົ່າແຫຼະພີ່ນ້ອງ. ກໍຊິປະມານນີ້ເນາະພີ່ນ້ອງເນາະ. ພົບພໍ້ກັນໃໝ່ໃນຄລິບໜ້າພີ່ນ້ອງເອີຍ. ສຳລັບຄລິບນີ້ກໍຂໍຕົວລາໄປກ່ອນພີ່ນ້ອງ. ສະບາຍດີ.